ຮາໂຫຼ ສະບາຍດີເນາະ, ມື້ນີ້ກໍພົບກັບຂ້ອຍ ໂອເວັນໄລເນາະ. ມື້ນີ້ຂ້ອຍຈະມາສອນເຮັດບັກ ຈະແມ່ນບັກຫຍັງກະເຂົ້າໄປເບິ່ງໃນເກມໄດ້ເລີຍເນາະ. ບັກນີ້ກະບໍ່ຮູ້ວ່າ GM ເພິ່ນຊິແກ້ຫຼືຍັງ, ຖ້າບໍ່ແກ້ກະຂ້ອຍຈະມາສອນເຮັດເລີຍ. ສຽງແຮງ ພາບອາດກະຕຸກກະຕຸກໜ້ອຍໜຶ່ງເນາະ, ຂ້ອຍອັດໃນໂທລະສັບ ກະຂໍໂທດຫຼາຍ. ກະມີສຽງລົບກວນໜ້ອຍໜຶ່ງເນາະ, ຢູ່ໃກ້ທາງ ລົດແລ່ນໄປແລ່ນມາ. ນີ້ ນີ້ຂຶ້ນຍົນມາແລ້ວເນາະ, ໝ່ອງເຮັດບັກກະຈະແຖວເຂື່ອນນີ້ເລີຍ, ນີ້ແຖວນີ້ເລີຍ ບັກ ນີ້ແຖວນີ້ເລີຍເນາະ, ໂດດເລີຍ ຮອດຢູ່ເລີຍ. ພໍດີຮອດເນາະ. ນີ້ໝ່ອງເຮັດບັກເຮົາກໍຈະເປັນຫີນທາງໜ້ານີ້ເລີຍ, ໂງ່ນຫີນນີ້ເລີຍເນາະ. ນີ້ເຮົາກໍແລ່ນມາໝ່ອງນີ້ ເຮົາກໍກົດແລ່ນຄ້າງມ້ຽນ ນີ້ໝ່ອງລຸ່ມໆໆ ນີ້ໝ່ອງນີ້ເນາະ, ກົດແລ່ນໃຫ້ມັນຄ້າງມ້ຽນຈັ່ງຊີ້ ແລ້ວເຮົາກໍກົດປິດເນັດເຮົາ ໃຫ້ມັນຂຶ້ນປິງ 99 ບວກ ແລ້ວເຮົາກໍຄ່ອຍໂດດຂຶ້ນມາເທື່ອລະໜ້ອຍເນາະ, ໂດດມາຈັ່ງຊີ້ ປ່ອຍແລ່ນໄປເລີຍ ແລ່ນໄປເລື້ອຍໆ. ໃຜທີ່ຢາກເຮັດກະເຮັດຕາມຂ້ອຍເລີຍເນາະ, ແລ່ນນຳມາຂ້ອຍເລີຍ ປ່ອຍແລ່ນໄປເລື້ອຍໆ. ບັກນີ້ກະສາມາດເອົາມາໄຕ່ແລ້ງໄດ້ ໄຕ່ແລ້ງໄດ້ສະບາຍເລີຍເນາະ, ຖ້າວົງຍິນມາເຮົາ ເຮົາກໍຈະແລ່ນໄປໃຫ້ມັນຮອດພູຕົວພຸ້ນ ແລ້ວຈຶ່ງເປີດເນັດເຮົາ. ຫວັງວ່າຈະບໍ່ມີຄົນມາເຫັນເຮົາເນາະ, ຕາຍນີ້ແຫຼະ ຈິບຫາຍເລີຍ. ແລ່ນມາເລື້ອຍໆ ນີ້ຮອດແຖວໆນີ້ ເຮົາກໍເປີດເນັດເຮົາເລີຍ ແລ້ວກໍປາດແລ່ນໄປເລີຍ. ປາດແລ່ນໄປເລີຍ, ຖ້າເນັດຂຶ້ນໃຫ້ເຮົາກົດນັ່ງເນາະ, ຖ້າເຮົາວາບໄປໝ່ອງເກົ່າໃຫ້ເຮົາກົດນັ່ງ, ບໍ່ຊັ້ນຈະອອກຈາກບັກເນາະ. ນີ້ກົດນັ່ງຊີ້ເລີຍ ນີ້ເຫັນບໍ່? ນີ້ກໍຈະຕິດບັກຈັ່ງຊີ້ແລ້ວ, ນີ້ເຮົາຢູ່ໃນຫີນເນາະ, ນີ້ ບັກນີ້ກະສາມາດໄຕ່ແລ້ງໄດ້ສະບາຍເລີຍ, ກະຈະປະມານນີ້. ບັກນີ້ໃຜທີ່ມັກຄລິບແບບນີ້ກະຝາກກົດໄລ້ ກົດຕິດຕາມ ກົດແຊໃຫ້ແດ່ເນາະ, ກົດກະດິ່ງພ້ອມ ເພື່ອບໍ່ພາດຂ່າວສານໃໝ່ໆ. ຊ່ອງຂອງຂ້ອຍກະອັບເດດກ່ຽວກັບຟຣີຟາຍ ຂອງໃໝ່ຕະຫຼອດເນາະ, ບໍ່ໃຫ້ຂາດເລີຍ. ກະສາມາດອອກໄດ້ເນາະ, ອອກໄດ້ບໍ່ລະ? ກະໃຫ້ເຮົາກົດຕີເລື້ອຍໆເນາະ, ອອກ. ບໍ່ອອກ. ຂ້ອຍເຄີຍອອກໄດ້ຢູ່ເນາະ, ຕອນນີ້ມັນອອກບໍ່ຖືກທາງເນາະ, ກະຈະອອກທາງພຸ້ນ. ອອກບໍ່ຖືກທາງກະຂໍໂທດນຳ. ຄລິບນີ້ກະຂໍຈົບໄວ້ພຽງເທົ່ານີ້ເນາະ, ຂໍຂອບໃຈ.